ເລື່ອງເລົ່າທີສາມ ລີງຂອງທອມມີ. ທອມມີຮ້ອງຂຶ້ນ. ທອມມີເຫັນລູກລີງນ້ອຍຢູ່ຂ້າງທາງໃນຂະນະທີ່ກຸ່ມລະຄອນສັດກຳລັງອອກເດີນທາງຈາກໝູ່ບ້ານ. ລາວອຸ້ມເອົາລີງແລ້ວແລ່ນຕາມລົດທີ່ກຳລັງຈະອອກໄປຢ່າງຊ້າໆ. ເມື່ອລາວແລ່ນໄປຮອດລົດ, ລາວກໍຮູ້ສຶກເມື່ອຍຫຼາຍ. ຜູ້ຊາຍຄົນນັ້ນແຍມເຫັນທອມມີຈາກບ່ອນນັ່ງຂອງລາວ. ລີງຂອງຂ້ອຍບໍ່ໄດ້ເສຍເດີ, ລາວຮ້ອງບອກທອມມີ. ລີງກຳລັງຈະຕາຍ, ຂ້ອຍເລີຍໂຍນມັນຖິ້ມ. ທອມມີບໍ່ຢາກຈະເຊື່ອສິ່ງທີ່ລາວໄດ້ຍິນ. ຜູ້ໃດຈະເອົາລີງທີ່ກຳລັງຈະຕາຍໄປຖິ້ມ? ທອມມີຖາມຢ່າງບໍ່ພໍໃຈວ່າ, ເຈົ້າຮັກສາມັນຈົນກວ່າມັນຈະຫາຍດີບໍ່ໄດ້ບໍ? ບໍ່ ບໍ່ ລີງມັນບໍ່ມີຫຍັງດີແລ້ວ. ມັນຈະຕາຍກ່ອນຄືນນີ້ ແລະ ບໍ່ມີປະໂຫຍດຈະເກັບມັນໄວ້. ທອມມີທັງນ້ຳຕາໄຫຼ ທັງໃຈຮ້າຍ ແລະ ທັງສົງສານ. ມື້ໜຶ່ງທ່ານຈະເສຍໃຈທີ່ໄດ້ເຮັດກັບມັນແບບນີ້. ເມື່ອທອມມີເວົ້າແລ້ວ ລາວຫັນໜ້າໜີ ແລະ ກອດເອົາລີງນ້ອຍຍ່າງຈາກໄປຢ່າງຊ້າໆ. ອາກາດຮ້ອນ ແລະ ຝຸ່ນເຮັດໃຫ້ຕີນຂອງທອມມີຮ້ອນໄປນຳ. ເມື່ອລາວຍ່າງໄປຮອດບໍ່ນ້ຳ, ລາວໄດ້ເອົາຕີນຂອງລາວຈຸ່ມລົງ ແລະ ລາວເອົາໃຫ້ລີງນ້ອຍດື່ມ. ລີງນ້ອຍ, ຂ້ອຍຈະເບິ່ງແຍງເຈົ້າເປັນຢ່າງດີ, ລາວບອກ. ເຈົ້າຂອງລະຄອນສັດຜູ້ນັ້ນຄິດວ່າລາວຮູ້ດີ, ແຕ່ຂ້ອຍຈະເຮັດດີທີ່ສຸດໃຫ້ລາວເສຍໃຈທີ່ໄດ້ຖິ້ມລີງທີ່ເກັ່ງຄືເຈົ້າ. ຂ້ອຍບໍ່ຮູ້ວິທີການຮັກສາຄົນ ຫຼື ລີງ, ແຕ່ແມ່ຂອງຂ້ອຍຮູ້ດີກວ່າ. ຫຼັງຈາກຫົດນ້ຳໃສ່ເທິງຫົວຂອງລີງແລ້ວ, ທອມມີກໍເອົາລີງຫໍ່ໃສ່ເສື້ອ ແລະ ຟ້າວແລ່ນກັບບ້ານ. ເມື່ອທອມມີຮອດເຮືອນ, ລາວກໍຮູ້ສຶກເມື່ອຍ ແລະ ຫິວເຂົ້າ. ລີງນ້ອຍຍັງມີຊີວິດຢູ່ ແລະ ເບິ່ງຄືວ່າມັນເລີ່ມຮູ້ສຶກໂຕດີຂຶ້ນຫຼາຍກວ່າຕອນທີ່ທອມມີໄດ້ເຫັນມັນ. ຂ້ອຍຄິດວ່າລີງຕ້ອງການກິນອາຫານທີ່ດີ ແລະ ພັກຢູ່ບ່ອນສະຫງົບ, ແມ່ທອມມີໄດ້ເວົ້າຂຶ້ນເມື່ອລາວເຫັນລີງນ້ອຍ ແລະ ລີງນ້ອຍໂຕນີ້ອາດເມື່ອຍຈາກການໄດ້ຍິນສຽງດັງ, ການຖືກໃຊ້ໃຫ້ສະແດງສຳລັບລະຄອນສັດ. ຂ້ອຍຈະເຮັດເຂົ້າໂອດໃຫ້ມັນກິນ. ເຈົ້າເອົາເຟືອງມາເຮັດບ່ອນນອນໃຫ້ມັນ ແລະ ເອົານ້ຳສະອາດໃສ່ຈອກໄວ້ທາງຂ້າງເດີ. ຫຼັງຈາກນັ້ນພວກເຮົາຈະປ່ອຍໃຫ້ມັນຢູ່ຕາມລຳພັງ. ພວກເຮົາໄດ້ຊ່ວຍມັນສຸດຄວາມສາມາດແລ້ວ, ທຳມະຊາດຈະເຮັດສ່ວນທີ່ເຫຼືອ. ຫຼັງຈາກທີ່ລີງໄດ້ກິນເຂົ້າສອງສາມຄຳ ແລະ ດື່ມນ້ຳແລ້ວ, ທອມມີເອົາມັນນອນລົງເຟືອງທີ່ລາວເຮັດໄວ້ ແລະ ລາວປ່ອຍມັນໃຫ້ພັກຜ່ອນຢູ່ກ້ອງຕົ້ນໄມ້ໃນຫຼັງບ້ານ. ທອມມີຢາກຈະເຝົ້າເບິ່ງລີງນ້ອຍຕະຫຼອດເວລາ, ແຕ່ລາວຮູ້ວ່າແມ່ຂອງລາວເວົ້າຖືກ, ສັດທີ່ອິດເມື່ອຍຕ້ອງການພັກຜ່ອນຫຼາຍກວ່າສິ່ງອື່ນໃດ. ເຊົ້າມື້ຕໍ່ມາ, ທັນໃດທີ່ຕາເວັນເລີ່ມສ່ອງແສງ, ທອມມີຕື່ນ ແລະ ຟ້າວແລ່ນໄປເບິ່ງວ່າລີງມີອາການເປັນແນວໃດ. ລາວລັງເລໃຈທີ່ຈະເປີດປະຕູ ເພາະລາວຢ້ານສິ່ງທີ່ລາວອາດຈະໄດ້ເຫັນ. ລອງຈິນຕະນາການເບິ່ງວ່າທອມມີຈະຮູ້ສຶກຕື່ນເຕັ້ນບໍ່? ເມື່ອລາວແນມເບິ່ງອອກໄປທີ່ປະຕູຢ່າງສົງໄສ ແລະ ໃນທັນໃດນັ້ນລາວໄດ້ເຫັນລີງຢູ່ເທິງຫົວຂອງລາວ. ທອມມີດີໃຈຫຼາຍ, ລາວຕົບມື ແລະ ລີງກໍແລ່ນໄປທີ່ແຈມຸມຂອງຫຼັງບ້ານ. ທອມມີຄິດຢ່າງເສຍດາຍ, ຂ້ອຍໄດ້ເຮັດໃຫ້ມັນຢ້ານ. ຂ້ອຍບໍ່ສົມຄວນທີ່ຈະລ້ຽງລີງ. ແຕ່ໃນທີ່ສຸດທອມມີກັບລີງກໍໄດ້ເປັນໝູ່ເພື່ອນທີ່ດີຕໍ່ກັນ ແລະ ທອມມີແລ່ນໄປບອກຂ່າວດີວ່າ ລີງມີອາການດີຂຶ້ນແລ້ວ. ຢ່າງໃດກໍຕາມ, ລີງຍັງບໍ່ມີອາການປົກກະຕິດີ ແລະ ທອມມີກັບແມ່ຕ້ອງໃຊ້ເວລາຮັກສາລີງໜຶ່ງອາທິດເພື່ອມັນຈະໄດ້ຫາຍດີ. ຫຼັງຈາກນັ້ນທອມມີເປັນເດັກຊາຍທີ່ມີຄວາມພູມໃຈຫຼາຍທີ່ສຸດໃນໂລກ. ລາວຕັ້ງຊື່ໃຫ້ລີງວ່າ ປີເຕີ ແລະ ມັນຕາມທອມມີໄປທຸກບ່ອນເໝືອນກັບໝາ. ມັນສະຫຼາດຫຼາຍ ແລະ ເບິ່ງຄືວ່າມັນເຂົ້າໃຈທຸກສິ່ງທີ່ທອມມີເວົ້າ. ແມ່ທອມມີໄດ້ເວົ້າວ່າ, ຂ້ອຍບໍ່ຢາກເຊື່ອເລີຍວ່າຂ້ອຍຈະມີລີງທີ່ບໍ່ຢາກໜີຈາກຂ້ອຍ. ແມ່ຈື່ໄດ້ບໍ່ວ່າລູກຝັນມາຕະຫຼອດວ່າລູກຢາກໄດ້ລີງໜຶ່ງໂຕ? ແຕ່ຂ້ອຍບໍ່ເຄີຍຄິດວ່າຂ້ອຍຈະໄດ້ລີງດ້ວຍຕົວຂອງຂ້ອຍເອງ. ແມ່ເຮັດໜ້າຈິງຈັງແລ້ວຖາມທອມມີວ່າ, ລູກໄດ້ຄິດແລ້ວບໍ່ວ່າຈະເກີດຫຍັງຂຶ້ນເມື່ອລະຄອນສັດກັບມາສະແດງທີ່ບ້ານເຮົາ? ແລ້ວທອມມີກໍຖາມແມ່ຂອງລາວວ່າ, ແມ່ຄິດວ່າປີເຕີຈະໜີຈາກລູກເພື່ອກັບໄປຢູ່ລະຄອນສັດຄືເກົ່າບໍ່? ບໍ່, ແມ່ຕອບ. ແຕ່ຜູ້ຊາຍຄົນນັ້ນບໍ່ໄດ້ເອົາລີງນ້ອຍໃຫ້ລູກແມ່ນບໍ່? ແຕ່ລາວໂຍນມັນຖິ້ມ, ທອມມີຕອບຄືນ. ລູກຄິດວ່າລູກມີສິດທີ່ຈະລ້ຽງປີເຕີ ເພາະວ່າລູກໄດ້ຊ່ວຍຊີວິດຂອງມັນໄວ້. ສະນັ້ນ, ລູກຄິດໃຫ້ດີອີກເທື່ອໜຶ່ງ. ແມ່ຂອງລາວເຕືອນ. ຄິດໃຫ້ດີໆ. ທອມມີຄິດກ່ຽວກັບການຮັກສາລິງນ້ອຍໄວ້. ລາວຄິດແລ້ວຄິດອີກຫຼາຍເທື່ອ ແລະ ໃນສຸດທ້າຍລາວຕັດສິນໃຈວ່າແມ່ຂອງລາວເວົ້າຖືກ. ລາວຕ້ອງເອົາປີເຕີໄປສົ່ງໃຫ້ກັບເຈົ້າຂອງລະຄອນສັດ ເມື່ອພວກເຂົາກັບມາສະແດງທີ່ໝູ່ບ້ານ. ແຕ່ທອມມີຄິດອີກເທື່ອໜຶ່ງ ແລະ ລາວຮູ້ວ່າຕ້ອງມີທາງອອກສຳລັບບັນຫາຂອງລາວ ແລະ ດ້ວຍຄວາມຄິດນີ້, ທອມມີເລີ່ມປະຢັດການໃຊ້ຈ່າຍເງິນຂອງລາວ. ລາວຊອກຫາເຮັດວຽກເພີ່ມເພື່ອລາວຈະໄດ້ທ້ອນເງິນໄວ້. ບາງທີລາວອາດສາມາດຊື້ປີເຕີຈາກເຈົ້າຂອງລະຄອນສັດຖ້າຫາກລາວມີເງິນພໍ. ທອມມີບໍ່ເຄີຍຮູ້ຄິດເລີຍວ່າ 1 ປີຈະຜ່ານໄປຢ່າງວ່ອງໄວ ແລະ ກໍໃກ້ເປັນເວລາທີ່ລະຄອນສັດຈະມາໝູ່ບ້ານຂອງລາວອີກເທື່ອໜຶ່ງ. ລາວເລີ່ມຮູ້ສຶກຢ້ານຫຼາຍກວ່າເກົ່າ. ລາວບໍ່ຢາກຄິດວ່າລາວຈະເສຍໝູ່ຂອງລາວໄປ, ໂດຍສະເພາະເລ່ກົນທີ່ສະຫຼາດທີ່ລາວສອນໃຫ້ປີເຕີຕັ້ງແຕ່ພວກເຂົາໄດ້ຢູ່ນຳກັນ. ໃນທີ່ສຸດລະຄອນສັດໄດ້ມາຮອດໝູ່ບ້ານ. ພວກເຂົາເລີ່ມຕັ້ງເຕັນທີ່ທົ່ງຫຍ້າຢູ່ນອກໝູ່ບ້ານ. ໃນຂະນະທີ່ທອມມີກຳລັງຍ່າງເຂົ້າໄປຫາກຸ່ມລະຄອນສັດທີ່ທຸກຄົນກຳລັງເຮັດວຽກຢູ່ນັ້ນ, ນ້ຳຕາຂອງທອມມີກໍເລີ່ມໄຫຼອອກມາຈາກຕາຂອງລາວ ແລະ ປີເຕີກໍນັ່ງເທິງບ່າໄຫຼ່ຂອງທອມມີໂດຍບໍ່ຮູ້ວ່າແມ່ນຫຍັງຈະເກີດຂຶ້ນ. ເມື່ອເຈົ້າຂອງລະຄອນສັດເຫັນວ່າເຈົ້າສະຫຼາດຫຼາຍສ່ຳໃດ, ທອມມີບອກປີເຕີ, ລາວຕ້ອງຢາກໄດ້ເຈົ້າຄືນແນ່ນອນ. ປີເຕີບໍ່ເຂົ້າໃຈວ່າເປັນຫຍັງທອມມີກຳລັງຮ້ອງໄຫ້ ແລະ ມັນກໍຕື່ນເຕັ້ນເມື່ອທອມມີຍ່າງໃກ້ເຂົ້າເຕັນຂອງລະຄອນສັດ. ເຈົ້າຕ້ອງການຫຍັງ, ນ້ອງຊາຍ? ຜູ້ຊາຍຄົນໜຶ່ງທີ່ກຳລັງຈູງຊ້າງຖາມ. ເບິ່ງຄືວ່າລາວເປັນຜູ້ຄຸມລະຄອນສັດ. ທອມມີລັງເລໃຈ. ຄືວ່າ ທ່ານ ລາວຢຸດເວົ້າ ແລະ ແລ້ວທອມມີກໍເລີ່ມເລົ່າເລື່ອງທັງໝົດທີ່ລາວໄດ້ຊ່ວຍເຫຼືອລິງນ້ອຍໃຫ້ຫາຍດີ ແລະ ການທີ່ພວກເຂົາທັງສອງໄດ້ກາຍເປັນໝູ່ທີ່ດີຕໍ່ກັນ. ຊາຍຄົນນັ້ນເວົ້າຂຶ້ນ. ແມ່ນແລ້ວ, ຂ້ອຍໄດ້ຍິນຈາກໝູ່ຂອງຂ້ອຍວ່າລາວໄດ້ໂຍນລິງທີ່ກຳລັງຈະຕາຍຖິ້ມ. ຂ້ອຍໄດ້ໄລ່ລາວອອກຈາກວຽກແລ້ວ. ຂ້ອຍບໍ່ອະນຸຍາດໃຫ້ສິ່ງເຫຼົ່ານັ້ນເກີດຂຶ້ນໃນລະຄອນສັດອີກເດັດຂາດ ຖ້າຫາກວ່າຂ້ອຍສາມາດຊ່ວຍຊີວິດສັດໄດ້. ລິງນ້ອຍໂຕນີ້ມັນດີແລ້ວບໍ? ເຈົ້າເປັນເດັກນ້ອຍທີ່ສະຫຼາດຫຼາຍ ເພາະວ່າເຈົ້າຮູ້ວິທີການຮັກສາມັນໃຫ້ຫາຍດີ. ແລ້ວເຈົ້າຈະເຮັດຫຍັງກັບມັນຕໍ່ໄປ? ຂ້ອຍຊ່ວຍຊີວິດມັນໄວ້ ແລະ ມັນກໍເປັນລິງທີ່ຮູ້ຄວາມຫຼາຍ. ເຈົ້າຈະເບິ່ງແຍງມັນເປັນຢ່າງດີແມ່ນບໍ່? ຄຳເວົ້າຂອງທອມມີເຕັມໄປດ້ວຍຄວາມເສຍໃຈ. ເຈົ້າຂອງລະຄອນສັດຖາມວ່າ ມັນສາມາດສະແດງຫຍັງໄດ້ແດ່? ແນ່ນອນມັນເຮັດໄດ້ຫຼາຍຢ່າງ. ແລະ ທອມມີໄດ້ໃຫ້ປີເຕີສະແດງເລ່ກົນທີ່ສະຫຼາດທັງໝົດທີ່ທອມມີໄດ້ສອນມັນ. ເຈົ້າຂອງລະຄອນສັດຮ້ອງຂຶ້ນວ່າ, ຄັກແທ້ໆ ມັນເປັນລິງທີ່ສະຫຼາດຫຼາຍແມ່ນບໍ່? ເຈົ້າຕ້ອງການຂາຍມັນບໍ່? ທອມມີຖາມຄືນ. ຂ້ອຍຈະຂາຍມັນເທົ່າໃດ? ທອມມີໃຊ້ເວລາຄິດຂະນະໜຶ່ງເພື່ອທີ່ຈະເຂົ້າໃຈສິ່ງທີ່ເຈົ້າຂອງລະຄອນສັດໄດ້ຖາມ ແລະ ທອມມີຖາມຄືນວ່າ, ເປັນຫຍັງທ່ານຕ້ອງການໃຫ້ຂ້ອຍຂາຍມັນ? ຖ້າທ່ານຄິດວ່າມັນເປັນຂອງຂ້ອຍແລ້ວ, ໃຫ້ຂ້ອຍລ້ຽງມັນໄວ້. ຂ້ອຍຕ້ອງການພຽງເທົ່ານັ້ນ. ເຈົ້າຮູ້ແລ້ວວ່າມັນເປັນໝູ່ຂອງຂ້ອຍ ແລະ ຂ້ອຍບໍ່ສາມາດຂາຍໝູ່ຂອງຂ້ອຍໄດ້. ຂ້ອຍບໍ່ຕ້ອງການເງິນ, ຂ້ອຍຢາກໄດ້ແຕ່ປີເຕີເທົ່ານັ້ນ. ແລະ ລາວກໍກອດປີເຕີໄວ້ຢ່າງນັ້ນ. ເຈົ້າຂອງລະຄອນສັດຈັບບ່າໄຫຼ່ຂອງທອມມີແລ້ວບອກວ່າ, ເຈົ້າຄິດຖືກແລ້ວ, ເງິນໃນໂລກນີ້ບໍ່ພຽງພໍທີ່ຈະຊື້ໝູ່ໄດ້. ເຈົ້າຮັກສາມັນໄວ້ ແລະ ພາກັນມາລະຄອນສັດ ເພື່ອມັນຈະໄດ້ເຫັນແມ່ຂອງມັນໄດ້ທຸກມື້ທີ່ເຈົ້າຢາກມາ ແລະ ເຈົ້າຈະບໍ່ໄດ້ຈ່າຍຄ່າເຂົ້າລະຄອນສັດ. ເຈົ້າ ແລະ ປີເຕີຈະເປັນແຂກຂອງຂ້ອຍຕະຫຼອດຈົນໝົດອາທິດ. ຄຳຖາມຄວນຄິດ. 1. ເຈົ້າມີສັດລ້ຽງບໍ່? ຖ້າຫາກວ່າເຈົ້າມີ, ສັດລ້ຽງຂອງເຈົ້າແມ່ນຫຍັງ? ເຈົ້າຢາກມີລິງເປັນສັດລ້ຽງບໍ່? 2. ເຈົ້າເຄີຍເຫັນຜູ້ໃດຜູ້ໜຶ່ງຂົ່ມເຫງສັດບໍ່? ພວກເຂົາໄດ້ເຮັດແນວໃດ? ແລະ ເຈົ້າຮູ້ສຶກແນວໃດ? ເລື່ອງເລົ່າທີ 3 ໄດ້ຈົບລົງແລ້ວ. ຖ້າມັກຢ່າລືມກົດໄລ, ກົດຕິດຕາມຊ່ອງ ແລ້ວທ່ານຈຶ່ງບໍ່ພາດເລື່ອງເລົ່າດີໆເລື່ອງຕໍ່ໄປ. ຂໍຂອບໃຈ.